ພີ່ນ້ອງເນາະ. ເສົາເອກຕັ້ງກະໂດກະເດ ພີ່ນ້ອງເອີຍເນາະ. ໂຕ ພີ່ນ້ອງເອີຍເນາະ. ຮຽບຮ້ອຍມື້ນີ້ ຍັງບໍ່ແລ້ວ ເຫຼືອຕົວນີ້ ອາດຈະຍົກໄດ້ແຕ່ເສົາເອກເນາະ ພີ່ນ້ອງເນາະ. ບ່າວນິວກໍຍັງມາບໍ່ທັນຊ້ຳເນາະ ເສົາເອກນີ້ ຫຼືວ່າເສົາຄ້ຳເສົາຄູນເນາະ ພີ່ນ້ອງເນາະ. ສະບາຍດີບ່າວນິວ. ຄືຍິ້ມຢູ່ຜູ້ດຽວເດ້? ຮະ? ເຈົ້າຄືຍິ້ມຢູ່ຜູ້ດຽວ? ນ້ອງພອນ. ແມ່ນບໍ່? ມີໃຈໃຫ້ນ້ອງພອນບໍ່? ແມ່ນ. ແມ່ນເລີຍເດີ ກີ້ນີ້ເດີ. ເຈົ້າວ່າຫຍັງກໍດີ. ບັດນີ້ກໍໄດ້ມາຮອດທາງບ້ານທາງເຮືອນອາດອີກແລ້ວ ພີ່ນ້ອງເນາະ. ບໍ່ໄດ້ໄປທາງໃດເນາະ ພີ່ນ້ອງເນາະ. ນີ້ແຫຼະ ມາຍົກເສົາທາງບ້ານທາງເຮືອນອາດເນາະ ທາງເຮືອນລຸງອາດເນາະ ພີ່ນ້ອງເນາະ. ເພິ່ນກໍໄດ້ຍົກຂຶ້ນແລ້ວ ພີ່ນ້ອງເອີຍເນາະ. ເສົາໜຶ່ງ ເສົາເອກເພິ່ນເນາະ ພີ່ນ້ອງເນາະ. ໃຫ້ຍົກຖືກໂມງຖືກຍາມ. ເສົາຄ້ຳເສົາຄູນເນາະ. ເສົາຄ້ຳເສົາຄູນເພິ່ນວ່າເນາະ ພີ່ນ້ອງເນາະ. ເວົ້າບໍ່ຢາກເປັນເນາະ ພີ່ນ້ອງເນາະ. ຮຽບຮ້ອຍ ພີ່ນ້ອງເອີຍ. ບັດນີ້ກໍມາບໍ່ທັນຊ້ຳ ເສົາເອກເພິ່ນ ພີ່ນ້ອງເອີຍເນາະ. ມາບໍ່ທັນຊ້ຳ ເພິ່ນຍົກກ່ອນເນາະ ພີ່ນ້ອງເນາະ. ບັດນີ້ກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ ໝົດທຸກຜູ້ທຸກຄົນເນາະ ທີ່ເຂົ້າມາຮັບຊົມຄລິບບ່າວນິວເນາະ ຫຼືວ່າເຂົ້າມາໃຫ້ກຳລັງໃຈບ່າວນິວເນາະ. ວັນນີ້ກໍຂໍຂອບໃຈຫຼາຍໆເນາະ. ແມ່ບົວຄຳເພິ່ນກໍສວນດິນ ພີ່ນ້ອງເອີຍເນາະ ສວນດິນໃສ່ບໍ່ຫຼຸບ ເພິ່ນວ່າ ຝົນຕົກແລ້ວນ້ຳອັ່ງເນາະ. ແໜ້ນຢູ່ເນາະ ແມ່ບົວຄຳເນາະ ດິນກໍເນາະ. ລົດກໍເອົາເຂົ້າມາໄດ້ແລ້ວ ພີ່ນ້ອງເອີຍເນາະ. ບ່າວນິວຂີ່ລົດບ່າວນິວເຂົ້າມາກໍໄດ້ແລ້ວ ບາດນີ້ແໜ້ນແລ້ວ ເລີ່ມແໜ້ນ. ໄປເບິ່ງ ເສຍດິນຊາຍໄປໃສ່ ຫາຂຸດເອົາດິນຊາຍເນາະ. ແມ່ນ ໝ່ອງຕິດລົດ. ໂດຍໆ ໄປ ເວົ້າຫຼາຍຢ່າຍຫ່າງເນາະ ພີ່ນ້ອງເນາະ. ໄປເບິ່ງໄປຊົມນຳກັນເນາະ ພີ່ນ້ອງເນາະ. ແມ່ບົວຄຳ ສວນດິນ ພີ່ນ້ອງເອີຍເນາະ. ຕົ້ນດອກຕົວນີ້ມັນກໍໄດ້ ໂອ້ ຊິຫຼຸດແລ້ວ ພີ່ນ້ອງເອີຍ ຢູ່ນີ້ຮະ. ສວນດິນ ພີ່ນ້ອງເອີຍ. ສະບາຍດີເດີແມ່ບົວຄຳເນາະ. ໂດຍ ສະບາຍດີເດີ. ສວນດິນເຂົານີ້ບໍ່? ໂດຍ. ມັນຫຼຸບເນາະ. ອັນນີ້ເດ້ ໂຕມັນຕິດເດ້. ເຫັນບໍ່? ຮູ້ບໍ່ ເຮົາລືມຫຍັງ? ຈະສັ່ງຫຍັງເຮົາໄວ້? ເຕົາ. ເອີ ລືມແລ້ວ. ລືມກໍມື້ໃໝ່ກໍໄດ້. ມື້ແລງເຂົ້າມາຮອບສອງເນາະ ພີ່ນ້ອງເນາະ. ມື້ໃດກໍໄດ້ ມັນກໍຍັງໃຊ້ໄດ້ຢູ່. ໂດຍ ໂດຍ ໂດຍ. ຄັນວ່າເອົາມາເອງກໍໄດ້ຢູ່ ມັນຫາກ ຢ້ານມັນແຕກເນາະ. ແມ່ນ ເຮົາໃສ່ລົດກັນຈັກ ຄົນເພິ່ນຕາບໍ່ດີປານໃດ. ເອົາຂີ້ດິນຊາຍທາງລຸ່ມ. ຫາຂຸດເອົາແຕ່ຂີ້ດິນຊາຍເນາະ ເພາະມັນບໍ່ຕິດຕີນຕິດມືເນາະ ພີ່ນ້ອງເນາະ. ເວລາລົດເຂົ້າມາມັນກໍບໍ່ຕິດນະ ດິນຊາຍ ພີ່ນ້ອງເອີຍເນາະ. ໄດ້ ໄດ້. ມື້ນີ້ເຂົ້າມາກໍບໍ່ມີຂອງຝາກຂອງຕ້ອນເນາະ ລືມແດ່ຫັ້ນນະພີ່ນ້ອງເອີຍ. ຢ້ານເພິ່ນຍົກເສົາປະ ມາກໍບໍ່ທັນອີ່ຫຼີພີ່ນ້ອງເອີຍເນາະ. ຍົກປະກ່ອນພີ່ນ້ອງເອີຍເນາະ. ຮະ? ອັນໃດກໍ ລຸງອາດກໍບໍ່ໂທປານນັ້ນວ່າ ຈັ່ງວ່າເອົາເບີກັນ. ລຸງອາດກໍບໍ່ໂທຫາຊ້ຳ. ໄປ ເຂົ້າໄປຫາລົມກັບລຸງອາດເນາະ ພີ່ນ້ອງເນາະ. ໄປເບິ່ງໄປຊົມບ່ອນທີ່ເພິ່ນຍົກເສົາກ່ອນເນາະ ພີ່ນ້ອງເນາະ. ເສົາເອກຕັ້ງກະໂດກະເດ ພີ່ນ້ອງເອີຍເນາະ. ໂຕ ພີ່ນ້ອງເອີຍເນາະ. ຮຽບຮ້ອຍມື້ນີ້ ຍັງບໍ່ແລ້ວລຽບເນາະ ພີ່ນ້ອງເນາະ ເພາະວ່າຍັງບໍ່ໄດ້ຍົກໝົດ. ຍົກໝົດຕົວນີ້ ອາດຈະຍົກໄດ້ແຕ່ເສົາເອກເນາະ ພີ່ນ້ອງເນາະ. ບ່າວນິວກໍຍັງມາບໍ່ທັນຊ້ຳເນາະ ເສົາເອກນີ້ ຫຼືວ່າເສົາຄ້ຳເສົາຄູນເນາະ ພີ່ນ້ອງເນາະ. ໂຕ ປານນ້ຳສ້າງ ພີ່ນ້ອງເອີຍ ນີ້ກໍໄດ້ ແສງຫ້ອງນ້ຳເນາະ ພີ່ນ້ອງເນາະ ບ່ອນເກັບອຸດຈາລະເນາະ ພີ່ນ້ອງເນາະ. ອ້າວ ທ່ານໃດທີ່ໄດ້ກິນເຂົ້າຢູ່ກະຂໍໂທດຂໍອະໄພນຳເດີ ພີ່ນ້ອງເນາະ ທີ່ໄດ້ເວົ້າ. ສະບາຍດີເດີ ບ່າວພັນໄຊເນາະ. ໂດຍ ສະບາຍດີບ່າວນິວ. ຄືຍິ້ມຢູ່ຜູ້ດຽວເດ້? ຮະ? ເຈົ້າຄືຍິ້ມຢູ່ຜູ້ດຽວ? ນ້ອງພອນ. ແມ່ນບໍ່? ມີໃຈໃຫ້ນ້ອງພອນບໍ່? ແມ່ນ. ຮະ? ແມ່ນເລີຍເດີ ກີ້ນີ້ເດີ. ເຈົ້າຫຍັງກໍດີໃຈ. ເຈົ້າມີໃຈໃຫ້ສາວພອນແລ້ວບໍ່? ຂ້ອຍວ່າ ດີໃຈ ຂ້ອຍໄດ້ຍິນວ່າດີໃຈ. ເອີ ນີ້ນະ ກຳລັງ ກະດຽວວ່າມີໃຈສາວພອນແລ້ວບໍ່ ວ່າແມ່ນເພິ່ນວ່າເນາະ. ໄດ້ຍິນບໍ່ຊ່າງກີ້ນີ້ເນາະ ອ້າຍງອນງາມ? ເຫັນແລ້ວບໍ່ນີ້ ຄລິບນີ້? ໃສ? ນ້ອງພອນໄດ້ແຈ້ງ ບ່າວຕູນມາແຈ້ງຂ່າວດີເລື່ອງໄຟຟ້າ. ຮະ ໄດ້ໄຟຟ້າແລ້ວບັດນີ້. ອໍ ຊິໄດ້ໄຟຟ້າໃຊ້ໄດ້ປະ. ເຮົາຊິບໍ່ໄດ້ຖືແບັດສຳຮອງໄປແລ້ວປະ. ໂອເຄ ຊິໄດ້ ສຽບໄຟແລ້ວເນາະ. ແມ່ນ. ເນາະ ກໍບັດນີ້ກໍຂອບມຸກຂອບໃຈເນາະ ແທນສາວພອນຊະເນາະ ພີ່ນ້ອງເນາະ. ໂດຍ ຂອບໃຈຜູ້ຫຼັກຜູ້ໃຫຍ່ເນາະ ທີ່ຊົດຊ່ອຍເພິ່ນ. ດີໃຈນຳເພິ່ນ ດີໃຈນຳເພິ່ນເນາະ ພີ່ນ້ອງເນາະ. ຖ້າມີຂ່າວດີເຂົ້າມາເລື້ອຍໆ. ແຕ່ເຮົາບໍ່ໄດ້ຂຶ້ນໄປບໍ່ມື້ນີ້ເຮົາ? ໄປບໍ່? ເບິ່ງກ່ອນເນາະ. ເບິ່ງກ່ອນເນາະ ພີ່ນ້ອງ ເບິ່ງງົບປະມານ ພີ່ນ້ອງເນາະ. ຮ້ອງໂອຍໂອຍຢູ່ ພີ່ນ້ອງເອີຍ. ທາງນີ້ມັນກະນີ້ແຫຼະ ຍັງຄາວຽກຢູ່ທາງນີ້ນຳແດ່ຫັ້ນນະ ພີ່ນ້ອງເອີຍ. ບ່າວມື້ຂຶ້ນໄປ. ໂດຍ ບ່າເລີຍເດ້ ມື້ວານນີ້ ສອງສາມມື້ ສອງສາມມື້ຂຶ້ນໄປວ່າດຽວນີ້ລະຖືກເນາະ. ໂດຍ ຂຶ້ນໄປທຸກມື້ກະຄືເວົ້າຫັ້ນແຫຼະ ພີ່ນ້ອງເອີຍ. ໂທລະສັບເນາະ. ແມ່ນ. ເນາະ ຖ້າວ່າຊິໄປຄູ່ມື້ກໍບໍ່ໄຫວ ພີ່ນ້ອງເອີຍເນາະ ມັນໄກ. ອັນ ຈັກແລ້ວເນາະ ບ່າວນິວ ມີຜູ້ໃຫຍ່ເຕີມນ້ຳມັນໃຫ້ເນາະ. ນະ ອ້າວ ຄະແນນເປັນແນວນັ້ນກະສາທຸນຳເນາະ ພີ່ນ້ອງເນາະ. ຄະແນນວ່າມີຜູ້ຫຼັກຜູ້ໃຫຍ່ເພິ່ນກະເນາະ. ຄະແນນລຳພັງບ່າວນິວເອງນີ້ບໍ່ລອດ ພີ່ນ້ອງເອີຍເນາະ. ໄປໄດ້ຢູ່ ດົນໆໄປເທື່ອ. ແມ່ນ ດົນໆໄປເທື່ອລະໄດ້ຢູ່. ແມ່ນ ໄປແບບຄູ່ມື້ແລ້ວບໍ່ໄດ້ ພີ່ນ້ອງເອີຍເນາະ. ແລ້ວຈະຕື່ນສວຍບໍ່ມື້ນີ້? ບໍ່ ກໍບໍ່ໄດ້ຕື່ນສວຍ. ຮະ? ຕື່ນເຊົ້າຢູ່ໄດ໋ເນາະ 8 ໂມງເນາະ ແຕ່ວ່າບໍ່ໄດ້ລົງມາ ພີ່ນ້ອງເອີຍເນາະ. ເພິ່ນລະຖ້າເຈົ້າມາຍໍແລ້ວບັກໜັກໆນີ້. ແມ່ນບໍ່? ແມ່ອາດຍໍຜູ້ດຽວໄດ້ນີ້. ວ່າຕຸ ອ້າວ ເອົາອີ່ຫຼີ ລຸງອາດຍໍຜູ້ດຽວເພິ່ນວ່າ ພີ່ນ້ອງເອີຍເນາະ. ເຈົ້າຕົວະ FC ເດີເຈົ້າ. ບໍ່ ຍໍໄມ້ໂຕນີ້. ໂອ້ ນີ້ນະ ໂຕຄ້ຳນີ້ລາວຍໍຜູ້ດຽວ ຍໍໄປ ຍັງເວົ້າບໍ່ສຸດຊ້ຳ. ເອີ ໂດຍ ເຊື່ອ ໂດຍ ຖາມລາວເບິ່ງ. ໂດຍ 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 ຂຶ້ນໄປຍໍເສົາເນາະ. ຍໍ ແປວ່າຈະຕົວະ FC ແລ້ວແຫຼະ. ຍໍເສົາເອກຂຶ້ນກ່ອນ ເພິ່ນວ່າ ເອົາ ເພາະວ່າລະຫວ່າງຖ້າທາງໄອ້ພຽງເພິ່ນມາ ໂດຍ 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 ເນາະ. ຄັນຊິຍໍຂຶ້ນເບິດກະຖ້າເພິ່ນມາ ມັນບໍ່ໄຫວເດ້ເນາະ ເຈັບຫຼັງເຈັບແອວໝົດໄດ໋ ຍໍຂຶ້ນໝົດກະໄດ້. ຖ້າທາງໄອ້ຕຽງມາອອກແຮງຊະເນາະ. ໂດຍ ວານນີ້ກໍອອກແຮງຈົນຢາກຕາຍ ພີ່ນ້ອງເອີຍເນາະ. ໂອ້ ຊຸເຈົ້າບໍ່ ຄົນໃໝ່ ປາໂຕ ຜູ້ ພີ່ນ້ອງເອີຍ ຄົນມາເອງເລີຍວານນີ້ ມາເອງເລີຍ. ເອີ ແລ້ວບໍ່ໂທຫາຂ້ອຍ ຂ້ອຍໂທຫາຂ້ອຍມາຊ່ອຍ. ຂ້ອຍຄິດວ່າເຈົ້າຄາວຽກຄາງານແຫຼະ ເລີຍບໍ່ໄດ້ໂທ. ຂ້າກໍມາໄດ້ ຄັນເຈົ້າໂທຫາ ເພື່ອລຸງອາດເນາະ. ແມ່ນ ແກ່ມັນໄວ້ ໃສ່ລົດຂ້ອຍແລ້ວແຫຼະ. ເອີ ໄດ້ເຊີຍ ໄດ້ ຈະໄປເບິ່ງຄລິບບ່າວຕຽງເນາະ. ເຫັນຢູ່ ປ້າວ່າ ໂພດໂພງໂມກແຕງ ລົດສັ້ນໆໜຶ່ງເນາະ ໃສ່ໄມ້ຈັກແມັດ? 5 ແມັດ ໄມ້ 5 ແມັດ 4 ແມັດເນາະ. ລົດເຈົ້າຈັກແມັດບາດນີ້? ລົດຂ້ອຍມີແຕ່ 2 ແມັດໜຶ່ງ. ເອົ້າເນາະ ທົບເຄິ່ງ ໂດຍ ຂ້ອຍເຂົ້າໄປຫາທາງລຸງອາດກ່ອນ. ໂດຍ ໂດຍ. ໂດຍ ໂດຍ ໂດຍ. ດີເດີ. ໂດຍ. ສະບາຍດີ ບ່າວງອນງາມ ລູກເຈົ້າບໍ່ຜູ້ນີ້? ແມ່ນ. ລູກເພິ່ນເນາະ ສະບາຍດີເດີ. ຮຽກວ່າໃຜເນາະ? ລູກມານຳເລີຍມື້ນີ້. ເພິ່ນເມຍ ວ່າເພິ່ນຢາກອອກມາຫຼິ້ນນຳວ່າ. ອ້າຍຢາກອອກມາຫາແມ່ອັນນັ້ນແຫຼະ ແມ່ບົວຄຳ. ເພິ່ນຢາກອອກມານັ່ງຫຼິ້ນນຳວ່າ. ແມ່ນບໍ່? ຢ້ານເມຍເຈົ້າວ່າເຈົ້າໄປຫາຜູ້ສາວເລີຍໃຫ້ຫຍັງ? ເພິ່ນສືບສາວ ເພິ່ນສືບຂ່າວມາສືບເນາະ. ບໍ່ໄດ້ໄປໃສດອກ. ມີແຕ່ກຽດປິດ. ນີ້ແຫຼະ. ສະບາຍດີເດີ ອ້າຍຊ່າງເບິດທຸກຄົນເນາະ. ລຸງອາດ ສະບາຍດີເດີ. ໂຕເນາະ ນີ້ລະ ບໍ່ໄດ້ມີຫຍັງມາຝາກເດີມື້ນີ້ໄດ໋. ໂດຍ. ຟ້າວມາ ເປັນຫຍັງ ລຸງອາດບໍ່ໂທບອກເນາະ ຊິຍົກເສົາ. ບ່າວໂຕບີ້ແຊັດໄປຫາວ່າ ໂອ້ ຍົກເສົາເດີວ່າ. ບາດນີ້ແລ່ນໃສ່ເຄື່ອງກໍຈົນບໍ່ທັນພີ່ນ້ອງເອີຍເນາະ. ຈັ່ງໃດ ກິນເຂົ້າກິນນ້ຳບໍ່ລຸງອາດມື້ນີ້? ກິນແລ້ວ. ກິນກັບຫຍັງນໍ? ກິນກັບແກງເຫັດ. ແກງເຫັດ ບ່າວຕຽງເອົາມາໃຫ້ບໍ່? ແມ່ນ. ແຊບຢູ່ບໍ່ເຫັດອັນນະ? ເຫັດປວກກັບເຫັດຫຍັງ? ບົດບໍ່? ເຫັດປວກກັບເຫັດບົດ. ກິນໂຕໃດກ່ອນອັນນະ? ແກງລວມ. ແກງລວມກັນ. ແຊບຢູ່ບໍ່? ຢູ່. ບ່າວຕຽງໄປຫາມາພີ່ນ້ອງເອີຍເນາະ ຫາ ຫາແຖວກົກຊຳຊາເນາະ. ແມ່ນ ຮົ່ມກົກຊຳຊາເຊໂນພີ່ນ້ອງເອີຍເນາະ ຫຼືວ່າແຄມທາງພີ່ນ້ອງເອີຍ. ບ່າວຕຽງລົງໄປຫາຢູ່ແຄມທາງພີ່ນ້ອງ. ເຫັດອອກຫຼາຍຢູ່ຫັ້ນ ອອກທຸກເຫັດເລີຍ. ອອກທຸກປີ ອອກຈົນວ່າເປັນໂຕນສອງໂຕນພຸ້ນຢູ່ນະ. ອອກຫຼາຍຢູ່ນະເນາະພີ່ນ້ອງເນາະ. ເວົ້າມ່ວນເວົ້າຫົວກັນແຫຼະເນາະພີ່ນ້ອງເນາະ ເວົ້າຫຍອກເວົ້າພໍໄດ້ມ່ວນພໍໄດ້ຫົວເນາະພີ່ນ້ອງເນາະ. ເພິ່ນກໍໄດ້ເອົາມາຂາຍຢູ່ໃນຮົ່ມກົກຊຳຊາຫັ້ນແຫຼະເນາະພີ່ນ້ອງເນາະ. ຈຸດລວມເຫັດຢູ່ຫັ້ນເນາະ. ໂດຍ ຈຸດລວມເຫັດຢູ່ນັ້ນເລີຍພີ່ນ້ອງເອີຍ ທຸກປີ ທຸກປີກໍຕ້ອງຢູ່ນັ້ນເນາະພີ່ນ້ອງເນາະ. ວ່າ ມື້ຕອນເຫັດອອກໃໝ່ໆ ບັດນີ້ກໍໄປເບິ່ງຢູ່ ແພງແທ້ໆ. ຊ່ວງນີ້ໄຄແດ່ແລ້ວເນາະ ລາຄາກໍເລີ່ມລົດໜ້ອຍຖອຍລົງແລ້ວ ແສນປາຍ 200,000 ນະ ດຽວນີ້ເນາະ. ໄອ້ຊ່າງກິນເຂົ້າກິນນ້ຳເບິດແລ້ວບໍ່? ໝົດທຸກຄົນແລ້ວບໍ່? ລຸງອາດກໍຍໍບໍ່ຫຼັກເສົານະ? ຈັບແຫຼະ ເສົາເອງແຫຼະ ຈັບ. ຈັບພໍຄືບໍ່? ຈັບພໍຄືໄປ. ເອົາ ຈັບເອົາໂຊກເອົາໄຊແຫຼະເນາະພີ່ນ້ອງເນາະ. ມື້ນີ້ ມື້ມັນເປັນ ມື້ຕະກີ້ມັນຊິເປັນແບບຄືເປັນຕາປາ. ໂອ້ຍ ກູເປັນແລ້ວນະ ມຶງເຊື່ອກູນີ້ ຕະກີ້ກູຫຶງຫຼາຍ. ເນາະ ເປັນໃດ ເສົາໂຕນອນຢູ່ນີ້ ຖ້າທາງອ້າຍເພິ່ນມາບໍ່ ຫຼືວ່າ? ແມ່ນລະ ຖ້າທີມງານເພິ່ນເຂົ້າມາ. ທາງອ້າຍໆເພິ່ນເນາະ. ມື້ນີ້ມີໃຜເຂົ້າມາຫາແດ່ ມາຢ້ຽມມາຢາມແດ່ແລ້ວ? ມີຕັ້ງແຕ່ບ່າວໄຊກັບບ່າວນິວແຫຼະ. ສອງຄົນບໍ່? ມີແຕ່ບ່າວນິວກັບບ່າວພັນໄຊເຂົ້າມາກ່ອນເນາະພີ່ນ້ອງເນາະ. ກໍຄືວ່າແຫຼະ ເຮືອນບ່າວນິວກັບເຮືອນບ່າວພັນໄຊກໍໃກ້ແດ່ເນາະພີ່ນ້ອງເນາະ. ທັງເອື້ອຍທັງອ້າຍເພິ່ນກໍຢູ່ໄກພີ່ນ້ອງເອີຍເນາະ. ພຸ້ນ ທາງບ້ານໂຄກພຸ້ນ ບ່າວນິວລາວຢູ່ເຊໂນເນາະພີ່ນ້ອງເນາະ. ຫ່າງບ້ານໂຄກກໍຫ່າງຈາກເຊໂນໄປກໍຫຼາຍຫຼັກເຕີບ 7-8 ຫຼັກເນາະພີ່ນ້ອງເນາະ ເພື່ອເຂົ້າໄປໃນບ້ານອີກເນາະ. ກໍໄກເຕີບພີ່ນ້ອງເອີຍ. ບ້ານບ່າວນິວຫ່າງກັບບ້ານລຸງອາດກະບ້ານຕິດບ້ານພີ່ນ້ອງເອີຍເນາະ. ລຸງອາດຄຸ້ມສອງ ບ່າວນິວຄຸ້ມໜຶ່ງເນາະພີ່ນ້ອງເນາະ. ຕະ ເຫັດປວກ ຕະກີ້ເຫັດປວກຫຍັງ? ຖ້າທາງອ້າຍເພິ່ນແຫຼະເນາະ ມາຍົກມາຫຍັງນຳກັນເນາະ. ເປັນຕາປາ ມັນເປັນຕາປາເບິ່ງ. ແມ່ນນະ ເປັນຕາປາ. ມັນຊິເປັນໃຫຍ່ເນາະ. ເອີ ເຮົາດຶງ ມັນຊິເປັນໃຫຍ່ໂຄ້ງອອກມາເລີຍ. ເອີ ເຮົາ ອັນນີ້ ຕາປາບໍ່? ເອີ ນີ້ ແຕ່ກີ້ເຮົາກໍເປັນນີ້ ເປັນໃຫຍ່ໆ ເປັນວິດ ເປັນໃຫຍ່ໆ ເອົາໄດ້. ເອີ ເຮົາດຶງ ເຮົາບົ້ງແລ້ວເຮົາດຶງຫົວມັນອອກ. ເອີ ແລ້ວມັນຊິມ້ວນອອກມາເລີຍ ຂາວໆ ອະ. ເອີ ຢາກຊິຂາວໆ ດອກ. ເອີ ແລ້ວເຮົາບີບມັນອອກເປັນຂາວໆ. ນັ້ນແຫຼະ ດຶງເລີຍ ຈະຈັບດຶງເອົາໂລດ. ບໍ່ ມັນອອກແລ້ວ. ມັນອອກ ມັນອອກ ຍັງບໍ່ເບິດ ກູເບິ່ງ. ເອີ ມັນມີແນວຕິດເດ້ ດຽວນີ້ ມັນມີເທບຕິດເດ້ ຕິດຕາປານະ. ແລ້ວມັນຫຼົ່ນອອກໝົດຫົວເລີຍເນາະ ລຸງອາດ ເຫັນຢູ່ບໍ່ໃນເຟສ? ມັນໂຫດບໍ່? ຮະ? ມັນໂຫດຕິ? ບໍ່ ຕາປາ ຕາປາກໍຕິດໄດ້. ໄປແລ້ວຕິດໄປຫຼາຍມື້ຫຼາຍມື້ແລ້ວມັນຈີກອອກເລີຍ. ບີບມັນເປັນເສັ້ນຂາວໆ ຍາວໆ ມັນເປັນເສັ້ນ ເອີ ມັນຫັກໄດ້ແຫຼະ ມັນບໍ່ນັ້ນໄດ້ ມັນບໍ່ເປັນເສັ້ນໄດ້ ມັນຄືເປັນຫີນປູນນີ້ໄດ໋. ເຮົາດຶງອອກມາ ມັນເປັນໃຫຍ່ອອກມາແລ້ວ ເປັນ ໃຫຍ່ນະ. ບໍ່ແມ່ນເປັນໃຫຍ່ອັນ. ເອົາເນາະ ພີ່ນ້ອງເນາະ ບາດນີ້ກໍຊິໄດ້ຈົບຄລິບໄວ້ກ່ອນນະ ພີ່ນ້ອງເນາະ. ກູເປັນຢູ່ນີ້ ນີ້ ດຽວຈັກໜ້ອຍວ່າ ນີ້ ບັດຍົກເສົາເນາະ ພີ່ນ້ອງເນາະ ຈັ່ງຊິອັບເດດໃຫ້ເບິ່ງໃໝ່ເນາະ ພີ່ນ້ອງເນາະ. ກາງເລີຍນີ້ ກາງເລີຍນີ້. ສະບາຍດີເດີລຸງອາດເດີ. ສະບາຍດີ. ໂດຍເນາະ ສຸດກ້ອນນີ້ ນີ້ເຫັນບໍ່? ເນາະ ຄັນເຮົາດຶງໃຫຍ່ມັນອອກເບິດແລ້ວ ມັນກໍເຊົາເລີຍເດ້. ບັດນີ້ກໍຊິໄດ້ຂໍໂຕຈົບຄລິບກ່ອນເນາະ ພີ່ນ້ອງເນາະ. ບັດນີ້ກໍຂອບມົດຂອບໃຈເນາະ ໝົດທຸກຜູ້ທຸກຄົນເນາະ ທີ່ເຂົ້າຮັບຊົມຄລິບບັດນີ້ຈົນຈົບ ແລ້ວກໍບໍ່ຂ້າມໂຄສະນາເນາະ ພີ່ນ້ອງເນາະ. ບັດນີ້ກໍຂໍຂອບມົກຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີເນາະ ໝົດທຸກຜູ້ທຸກຄົນທີ່ໄດ້ເບິ່ງຄລິບບັດນີ້ຈົນຈົບນັ້ນເນາະ. ດຽວເປັນຈັ່ງໃດກະດຽວບ່າວນິວອັບເດດໃຫ້ເບິ່ງໃໝ່ເນາະ ພີ່ນ້ອງເນາະ. ເວລາເພິ່ນຍົກເສົາຂຶ້ນອີກເນາະ ພີ່ນ້ອງເນາະ ດຽວບ່າວນິວກະຊິອັບເດດໃຫ້ເບິ່ງອີກເນາະ ພີ່ນ້ອງເນາະ. ທາງບ້ານທາງເຮືອນລຸງອາດເນາະ ພີ່ນ້ອງເນາະ. ຂົນດິນ ເກັບໄວ້ເດີ. ສະບາຍດີເພິ່ນແດ່ເນາະ. ໂອ້ຍ ສະບາຍດີເນາະ. ມື້ນີ້ກໍຊິຈົບຄລິບໄວ້ກ່ອນເນາະ ພີ່ນ້ອງເນາະ. ມື້ນີ້ກໍບໍ່ມີຄຳວ່າຫຍັງຫຼາຍເນາະ ພີ່ນ້ອງເນາະ ມີແຕ່ຄຳວ່າສຳບາຍດີ ແລະ ສະຫວັດດີເດີ ພີ່ນ້ອງເດີ FC ທຸກຄົນເນາະ. ບາຍບາຍເດີ.